ສະບາຍດີ. ພວກເຮົາແມ່ນນັກສຶກສາຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວ ປີ 1 ພາກບ່າຍ ກຸ່ມ 8 ນາງ ວອນແສງ ເພັງວອນທໍ່ ທ້າວມົວ ໄຊຍິງທໍ່ ທ້າວດົວຫວ່າງ ຄຳຊໍເລຍ. ມື້ນີ້ພວກເຮົາຈະມາແບ່ງປັນຄວາມຮູ້ໃນການປະຖົມພະຍາບານຂັ້ນພື້ນຖານໃນຫົວຂໍ້ຈັບລົມ ຫຼື ເປັນລົມ. ຈັບລົມ ຫຼື ເປັນລົມ ແມ່ນການເສຍສະຕິທີ່ເກີດຂຶ້ນທັນທີທັນໃດ ຍ້ອນການຢຸດທຳງານຂອງຫົວໃຈໄລຍະໜຶ່ງ ແລະ ເຮັດໃຫ້ເສັ້ນເລືອດບໍ່ສາມາດໄປລ້ຽງທຸກພາກສ່ວນຂອງສະໝອງໄດ້. ສາເຫດທີ່ເກີດຂຶ້ນຍ້ອນວ່າ ເມື່ອຍຫຼາຍ, ຫິວເຂົ້າແຮງ, ອາກາດຮ້ອນອົບເອົ້າຫຼາຍ, ກິນເນົ່າເໝັນ, ຢ້ານກົວຫຼາຍ, ຕົກໃຈແຮງ, ເຫັນຮູບພາບທີ່ໜ້າຢ້ານ ຫຼື ເຫດການຮຸນແຮງຕໍ່ໜ້າຢູ່ໃນຖ້ຳຢືນດົນນານ, ອາກາດຂາດນ້ຳ ແລະ ໄດ້ຮັບຂ່າວສານຮ້າຍແຮງອະກຸສົນຕ່າງໆ. ອາການທີ່ສະແດງອອກ ເບື້ອງຕົ້ນຄົນເຈັບເລີ່ມໜາວ, ສີໜ້າຈືດເຂົ້າ, ເນື້ອໜັງຊຸ່ມເຢັນ, ກຳມະຈອນເດີນຊ້າ ຫຼື ຄ່ອຍ, ໜ້າມືດຕາລາຍ ແລະ ການເສຍສະຕິເລີ່ມເກີດຂຶ້ນ. ການປິ່ນປົວ ແລະ ການປ້ອງກັນ. ຖ້າເຮົາເຫັນຄົນເຈັບຜູ້ໃດຜູ້ໜຶ່ງ ຫຼື ຕົວເຮົາເອງມີອາການຄືຈະເປັນລົມນັ້ນ, ໃຫ້ນອນມູບໜ້າລົງ, ນອນຄວ່ຳໜ້າ ຫຼືວ່ານັ່ງຢອງຍໍ, ໃຫ້ເອົາຫົວກົ້ມລົງລະຫວ່າງກາງຫົວເຂົ່າທັງສອງເບື້ອງ. ເອົາຄົນເຈັບນອນຢູ່ໃນຮົ່ມ ບໍ່ໃຫ້ຖືກແສງແດດ. ແກ້ເສື້ອຜ້າອອກໃຫ້, ຖ້ານອນຢູ່ໃນເຮືອນ ຕ້ອງໄຂປ່ອງຢ້ຽມເພື່ອໃຫ້ອາກາດເຂົ້າໄປ. ເອົາຜ້າຈຸບນ້ຳເຊັດຕາມຕົນໂຕຂອງຄົນເຈັບ. ຖ້າບໍ່ຫາຍໃຈກໍເຮັດການຫາຍໃຈທຽມໃຫ້. ຖ້າຄົນເຈັບຮູ້ເມື່ອຄີງແລ້ວ ໃຫ້ດື່ມຊາ ຫຼື ນ້ຳໝາກໄມ້, ໃຫ້ດື່ມເທື່ອລະໜ້ອຍຫຼາຍໆເທື່ອ. ການປິ່ນປົວ ໃຫ້ຢາພວກຊຸ່ມແຮງຫົວໃຈ ເຊັ່ນ ແຮັບເຕມອລ, ຄໍຣາມີນ, ໃຫ້ດົມທາບໍລິບູນ, ຢາໝ່ອງ, ວິກ. ເອົາເປືອກໝາກກ້ຽງ ຫຼື ໝາກນາວ ຫຼື ມົດສົ້ມ ຄັ້ນໃຫ້ດົມ. ແລະ ການແບ່ງປັນຄວາມຮູ້ໃນການປະຖົມພະຍາບານຂັ້ນພື້ນຖານ ໃນຫົວຂໍ້ຈັບລົມ ຫຼື ເປັນລົມຂອງກຸ່ມ 8 ໄດ້ໝົດພຽງເທົ່ານີ້. ຖ້າຜິດພາດປະການໃດ ຂໍໂທດຂໍອະໄພ, ຂໍຂອບໃຈ.